ຕອນນີ້ບ່າວລັກກຳລັງຂີ່ລົດຈັກລົງແມ່ນ້ຳເຊ ແມ່ນ້ຳເຊໂປນ ເພື່ອຈະຂ້າມໄປຟາກອັນນັ້ນເນາະ. ຂຶ້ນໄດ້ບໍ່ຢູ່ຫັ້ນນະ? ບໍ່ຂຶ້ນຢູ່ນີ້ບໍ່? ບໍ່ຂຶ້ນຢູ່ນີ້ບໍ່ຫຳ? ຂຶ້ນໄດ້ເລີຍບໍ່ຢູ່ຫັ້ນ? ໄດ້ເນາະ? ເອົາ ໄປກໍໄດ້. ນີ້ທຸກຄົນ ຕອນນີ້ມາແລ້ວ ລໍເວລາຈັງຫວະບຶດໜຶ່ງເນາະ ນີ້ ຂີ່ເຮືອຫຼິ້ນ ມີລູກຄ້າເຂົ້າມາໃສ່ເຮືອເຕັມເລີຍເດ້. ປະມານ 100 ໂລນະ ທາງໜ້າທາງຫຼັງນີ້. ໂລໜຶ່ງເທົ່າໃດດຽວນີ້ນະ? ກ້ວຍນີ້ ເຂົາຂາຍຢູ່ ບໍ່ ໂລໜຶ່ງເທົ່າໃດຂາຍດຽວນີ້? ກ້ວຍນີ້ ຮະ? ເຈົ້າແກ່ໃຫ້ເຂົາບໍ່? ຮັບຈ້າງແກ່ ຂາຍເປັນລົດ ຂາຍເປັນລົດເລີຍ. ຊ່ຳເຈົ້າແກ່ໄດ້ປະມານເທົ່າໃດນີ້? ປະມານຈັກ 6 ແສນ ຮະ? 6-7 ແສນດົງເນາະ. 6-7 ແສນດົງກໍ 6-7 ແສນກີບເນາະ. ໃຜຊິອອກກ່ອນ ບັດນີ້ເຮົາອອກກ່ອນນະ. ໄດ້ບໍ່? ໄດ້ຢູ່. ເຕັມເລີຍ ພຸ້ນ ຜູ້ໂດຍສານ ພຸ້ນ. ບໍ່ລັກຄິດວ່າຊິບໍ່ເຈີ ຍັງເຈີຢູ່ ແຕ່ວ່າບໍ່ຫຼາຍ. ອັນນີ້ຖືວ່າບໍ່ມີແລ້ວເດ້ນີ້ນະ. ຄັນແມ່ນມື້ມັນຫຼາຍເດ້ ໂອ້ຍ ຫຼາຍແທ້ຫຼາຍວ່າເດ້ ເຕັມເລີຍເດ້ທຸກຄົນເອີຍ. ຄັນມື້ຫຼາຍລະ ແຕ່ວ່າບໍ່ຂາດສາຍແລ້ວ ລົດແກ່ກ້ວຍນີ້. ອັນນີ້ບັນຍາກາດໝູ່ບ້ານກະຕູບນ້ອຍ ອັນນີ້ ບ້ານກະຕູບນ້ອຍ ເມືອງເຊໂປນ ແຂວງສະຫວັນນະເຂດ. ວິຖີຊີວິດໃນຍາມບ່າຍ ເບິ່ງວ່າເຂົາເຈົ້າເຮັດກິດຈະກຳຫຍັງ ຫຼືວ່າຢູ່ໄຮ່ຢູ່ສວນໝົດບໍ່? ຫາກສ່ວນຫຼາຍນີ້ ກາງເວັນນີ້ເຂົາຈະຢູ່ສວນກ້ວຍ ມັນສຳປະຫຼັງ. ອາຊີບຂອງຄົນແຖວນີ້ນີ້ ສ່ວນຫຼາຍເຮັດສວນກ້ວຍ ສວນມັນຕົ້ນ ມັນສຳປະຫຼັງ ແລ້ວກໍເຮັດສວນປູກເຂົ້າໄຮ່ ແລ້ວກໍຄ້າຂາຍ. ສະບາຍດີບ້ານສວນ ກິນຫຍັງ? ຈ່າຫຍັງ? ຈ່າສົ້ມ. ໂອ້ ຜູ້ສາວອັນນັ້ນນະ. ອໍ ໂຕ ກິນສົ້ມຫຍັງ? ສົ້ມມະມ່ວງ. ໂອ້ ຕຳຄັກແນ່ເນາະ. ອໍ ໝົດແລ້ວເນາະ. ຄັບ ຕາແຊບເນາະ. ກໍຊື້ ຂາຍເຄື່ອງ ຂາຍເຄື່ອງນຳເນາະ ຢູ່ນີ້ເນາະ. ຜູ້ໃດວ່າຊື່ແກ້ວ? ຜູ້ນີ້ວ່າຊື່ແກ້ວ. ຮະ? ແລ້ວໄປຢູ່ເຮືອນຜົວແລ້ວບໍ່? ໂອ້ຍ ນ້ອງຍັງຜູ້ສາວ. ນ້ອງຍັງເປັນຜູ້ສາວບໍ່? ນ້ອງລູກພໍ່ຫຼີເດ້. ນ້ອງລູກພໍ່ຫຼີ. ບໍ່ ຜູ້ຊື່ແກ້ວ ເອົາຜົວຢູ່ບ້ານໃດ? ແກ້ວ ສາວແກ້ວ. ຊື່ແກ້ວ. ບໍ່ຮູ້. ອ້າວ ຕະກີ້ເຫັນຂາຍເຄື່ອງຢູ່ນີ້ເດ້. ຊື່ແທ້ ຊື່ເດີ ຊື່ລິດເລີ ແກ້ວ. ຊື່ຫຍັງ? ຫຼາຍປີແລ້ວເດ້ ໄດ້ 10 ປີຂາຍເຄື່ອງຢູ່ນີ້. ລາວວ່າຊື່ແກ້ວ. ຊື່ແກ້ວ. ແກ້ວ. ຕຳນີ້ນະແມ່ ຢາກກິນນຳເດ້. ໄດ້ຍິນຂ່າວວ່າເອົາຜົວ ໄດ້ຍິນຂ່າວວ່າເອົາຜົວຢູ່ ຈັກຢູ່ບ້ານໃດແຫຼະ. ຄືຕຳນ້ອຍແທ້ໝາກມ່ວງນະ. ຊື່ຫຍັງອັນນີ້ນະ? ວ່າ ໂອ້ ໂຕ ແຕ່ເຊັດຄັກບັດນີ້ ຜູ້ນີ້ຈະບອກຊື່ເນາະ. ເຊັດຄັກ ເຈົ້າມີໂທດຄັກໆ. ໂອ້ ອໍ ທຸກຄົນ ກິນສົ້ມນີ້ ກິນສົ້ມນີ້ຈາເຍາະເນາະ ພາສາຊົນເຜົ່າເຮົາ. ກິນມຽງເດ້ ກິນມຽງເດ້ແມ່. ກິນມຽງ ຈາຫຍັງ? ກິນມຽງນະ. ກິນມຽງອັນ ຈາມຽງບໍ່? ຈາມຽງ ຈາມຽງເນາະ. ໂອ້ ງາມ ຜູ້ສາວສາມຄົນນີ້ງາມໝົດເນາະ. ລູກພໍ່ຫຼີມັນບໍ່ນີ້? ໂອ້ ໂອ້ ຮະ ແມ່ນບໍ່? ເອົາລະ ໂອ້ ເມື່ອກີ້ນີ້ຂ້ອຍເຫັນນະພໍ່ເຈົ້າຢູ່ຫັ້ນ ເຂົ້າມາເມື່ອກີ້ກໍເຫັນພໍ່ເຈົ້າຢືນຢູ່ນອກອະ. ໂອ້ ເນາະ ໂອ້ ສະບໍ່ ພໍ່ເຈົ້າກໍຫຼໍ່ເນາະ ພໍ່ເຈົ້າກໍຫຼໍ່ ລູກກໍງາມ. ອໍ ໃຫຍ່ແລ້ວເນາະ ຈັ່ງໃດຊິໄດ້ລູກເຂີຍແລ້ວບໍ່ພັນນະ. ປາໂຕ ຈັກປີແລ້ວບໍ່ອີ່ລະ? ຮະ 15 ປີ ແມ່ນບໍ່? 15 ເບິ່ງສ່ຳຄົນ 18 19 ແລ້ວ. 15 ບວກ 3 ບໍ່? 15 ບວກ 3 ເນາະ. ຢູ່ຜູ້ດຽວນີ້ບໍ່ລູກ ອັນບໍ່ພັນນະ? ບໍ່ແມ່ເຖົ້າ ຜູ້ດຽວນີ້ລູກບໍ່ພັນນະ? ສີ່ຄົນ ປາໂທ້ ກຳໄລແລ້ວມັນນະ. ໂອ້ ງາມເດີລູກບໍ່ພັນ. ຍິງສາມ. ຊາຍໜຶ່ງຍິງສາມ. ເພິ່ນອາຍ ເອົ້າ ເພິ່ນອາຍ ຢ່າໄປຢອກເພິ່ນເດີແມ່ເຖົ້າ. ຮະ ສອງ ລູກສອງແລ້ວ. ບໍ່ພັນແຫຼະເປົ້າ ບໍ່ພັນສີ່ເນາະ. ອໍ ຜູ້ນີ້ຜູ້ກົກບໍ່ນີ້? ອັນນີ້ລູກກົກເນາະ. ໃຜ? ພອນນະ ໄດ້ຫຼານແລ້ວ. ໂອ້ ອໍ ໝູ່ກັນແຫຼະກັບພອນນະ ຮູ້ຈັກກັນແຫຼະກັບພອນນະ. ໂອ້ ງາມເດີ ຄືຕ່າງປະເທດເດ້ ລູກບໍ່ພັນເນາະ. ງາມອໍເດີ. ໂອ້ ມີແຕ່ເຮືອນແປ້ນເນາະ ສ່ວນຫຼາຍເຮືອນໃຜກໍເນາະ ເຮືອນແປ້ນຫຼັງໃຫຍ່ເນາະ. ໄປກ່ອນເດີ ຂອບໃຈ. ກັບເອີ້ນຍ່ຽວໆ ແຖວນີ້ສ່ວນຫຼາຍຮູ້ຄວາມຫວຽດເນາະ. ຄວາມຫວຽດບໍ່ໄດ້ຄ່າແມ່ນບໍ່? ຄວາມຫວຽດນີ້ຮູ້ຫຼາຍເນາະ. ຄວາມລາວບໍ່ປານໃດ. ໂອ້ ລູກສາວເດ້ ລູກສາວໝູ່ກັນ ຄືບໍ່ລັດກັບພໍ່ລາວໄດ້ເປັນໝູ່ກັນເດ້ ກັບບົວພັນ ພໍ່ເຈົ້າເປັນໝູ່ອ້າຍແຫຼະ. ໄປກ່ອນເດີ. Điện thoại đập bể đập nát cũng mua luôn. ຂາຍເບ້ຍໄມ້ ໝາກມ່ວງ ໝາກມີ້ ລະມຸດລຳໄຍ. ໂອ້ ພໍ່ຄ້າຊາວຫວຽດນາມ ກຳລັງເລື່ອຍໄມ້ເຮັດເຮືອນ. ໂອ້ ຫຼັງໃຫຍ່ເນາະ ເຮືອນຊົງສະໄຕຫວຽດ ຫວຽດນາມໜ້ອຍໜຶ່ງ. ອໍ ແຖວນີ້ນີ້ເຂົາມີເງິນຫຼາຍເດ້ ໄດ້ຂາຍກ້ວຍນ້ຳວ້າ ຂາຍມັນສຳປະຫຼັງ ຖືວ່າເປັນສິນຄ້າຫຼັກໆເລີຍແຫຼະ. ສ່ວນຫຼາຍກໍຂາຍສົ່ງອອກຫວຽດນາມເດ້ທຸກຄົນເດ້ ແລ້ວກໍສົ່ງໄປໄທແລນ ສົ່ງໄປຈີນ. ເພາະລາວເອງ ຢູ່ປະເທດລາວເອງກໍບໍ່ຄ່ອຍໄດ້ອັນນັ້ນດອກ ມັນຕົ້ນກັບກ້ວຍເດ້ ມີແຕ່ຂາຍສົ່ງອອກຕ່າງປະເທດແຫຼະ. ລາວເອງກໍກິນບໍ່ຫຼາຍດອກ ເພາະວ່າສວນນີ້ຫຼາຍ ພື້ນທີ່ເມືອງເຊໂປນນີ້ສ່ວນຫຼາຍມາເຂດຈຸດສຸມກະຕູມມາຫານີ້ປູກຫຼາຍທີ່ສຸດເລີຍທຸກຄົນເອີຍ. ຕົ້ນມັນສຳປະຫຼັງ. ສະບາຍດີເດີອ້າຍເດີ ມັນສວນ. ໂອ້ ຢາກໂບກເນາະ ຫຼາຍ. ອາກາດຮ້ອນເນາະແມ່ເຖົ້າເນາະ ມັນສວນເດີ. ໂຕຂູດແລ້ວກໍແລ້ວ ໂຕຍັງກໍຍັງເນາະ. ຢາກໂບງອ້າຍ ໂລເທົ່າໃດດຽວນີ້ເຂົາມາຊື້ອ້າຍ? ຢາກໂບງນີ້. 4000. 4000 ເນາະ 4000 ເງິນຫວຽດ ຫຼືເງິນລາວເຮົາ? 4000 ເງິນຫວຽດເນາະ ກໍເປັນເງິນລາວເຮົາກໍ 4000 ຄືກັນ ປະມານນັ້ນເນາະ. ປີນີ້ໄດ້ຈັກໂຕນອ້າຍ? 10 ໂຕນ. ໄດ້ 10 ໂຕນພຸ້ນນະ. ອໍ ໂຕ ປູກຢູ່ເທິງພູນບໍ່ ສວນນະ? ເອີຍ. ໂອ້ ເຮົາລະຄິດວ່າມີແຕ່ສວນກ້ວຍກັບສວນອັນມັນຕົ້ນ ຢາງບົງ ຢາງບົງກໍມີເນາະ. ໂອ້ ຕ້ອງສະເພາະອ້າຍຈັ່ງໄດ້ເຮືອນໃຫຍ່ເນາະ ເຮືອນງາມເລີຍ. 10 ໂຕນກໍຮ້ອຍ 40 ລ້ານພຸ້ນແຫຼະ. ອໍ ປີນີ້ນະຍັງຫຼາຍຢູ່ບໍ່? ໝົດ. ໝົດແລ້ວເນາະ. ລໍຖ້າປູກໃໝ່ເນາະ. ເອີ ມີບໍ່ຄົນປູກໄມ້ວິກແຖວນີ້ເຮົາ? ບໍ່ມີ. ບໍ່ມີເນາະ. ສ່ວນຫຼາຍລະ ສ່ວນຫຼາຍມີແຕ່ກ້ວຍເນາະ. ເອີ ກ້ວຍອັນດັບໜຶ່ງນະ ກ້ວຍເນາະ. ເອີ ອັນດັບໜຶ່ງ. ສອງແມ່ນຫຍັງ? ມັນຕົ້ນບໍ່? ມັນຕົ້ນ. ເອີ ສາມລະແມ່ນໂຕນີ້ເນາະ. ເອີ ໂອ້ ຍັງບໍ່ ກາເຟມີບໍ່ແຖວເຮົາປູກກາເຟ? ບໍ່ມີ. ບໍ່ມີເນາະ. ເອີ ໂອ້ ເຮົາດີໃຈເລີຍ ເຮົາມາແຖວນີ້ມີແຕ່ເຮືອນຫຼັງໃຫຍ່ ເຮືອນໃຜກັນເນາະ. ໂອ້ ວິຖີຊີວິດດີຫຼາຍ. ເຂົ້ານ້ຳສ່ວນຫຼາຍເຮົາ ພວກອ້າຍນີ້ຍັງເຮັດຢູ່ບໍ່? ຍັງເຮັດໄຮ່ຢູ່ບໍ່? ຍັງເຮັດ. ເຮັດເນາະ. ເຂົ້າກໍບໍ່ໄດ້ສູ້ໄດ້ຊື້ຕິ ມີແຕ່ເຮັດໄຮ່ກິນໂລດເນາະ. ເອີ ອໍ ຊື້ ຊື້ຢູ່ບໍ່? ເອີ ອໍ ປີກໍເຮັດ ອົດກໍຊື້. ອໍ ສ່ວນຫຼາຍລະແມ່ນຂາຍກ້ວຍຂາຍຫຍັງຊື້ເນາະ ຄັນວ່ານັ້ນກະ. ໂອ້ ເຮືອນຫຼັງໃຫຍ່ ເຮືອນເພິ່ນເຫັນບໍ່? ເອີ ມາ ເຮືອນເຮົາຍັງບໍ່ໄດ້ສ່ຳເຮືອນເຈົ້າເດ້. ເຮືອນເຈົ້າຫຼັງໃຫຍ່ອີ່ຫຼີ. ນີ້ເຮືອນໃຜອ້າຍນີ້ ຫຼັງນີ້ງາມ. ຮະ? ເຮືອນລູກນີ້. ໂອ້ ພຸ້ນນະ ປາໂທ້ ເຮືອນແຟນຢູ່ກ້ອງຕາລ່າງກັນ ເຢັນຈ້ວຍຈ້ວຍເນາະ. ເຢັນຢູ່ບໍ່ປິ? ຢັນບໍ່? ຢັນຢູ່ບໍ່? ເອີ້ນນາຍອາ ໝູ່ຄຳລາວເລີຍ ຕາລ່າງ. ເອົາ ໄປກ່ອນ. ຂອບໃຈເດີກັບເອີ້ນ. ໂອ້ ໄດ້ໝາກແຕງແລ້ວເນາະ. ໂອ້ ມີໝາກແຕງສວຍງາມນີ້ກໍເນາະ ໝາກແຕງອັນນີ້ນະ ແຕງກວານີ້. ໄປກ່ອນອ້າຍ ຂອບໃຈເດີ. ໂອ້ ບ່ອນຫັ້ນກຳລັງຈູດເນາະ. ແລະນີ້ຄືສຸກສາລາເລີຍເດ້ ໂຄງການສຸກສາລາຂອງຂວັນຈາກຄ້າຍທະຫານດ່ານສາກົນລາວບາວ. ໂອ້ ເປັນຂອງຫວຽດນາມມາຊ່ວຍເຫຼືອ. ສຸກສາລານີ້ມີຢູ່ຫວ່າງນັ້ນ ສຸກສາລາ ໂຮງຮຽນຕັ້ງແຕ່ປະຖົມຮອດມັດທະຍົມ ຢູ່ເຂດນີ້ນະ. ວັດບໍ່ມີເດ້ ເພາະວ່າເຂົາເຈົ້ານັບຖືຜີເດ້ພີ່ນ້ອງເອີຍ. ເຮືອນເຂົາເຈົ້າງາມໆເນາະ ຕັ້ງຢູ່ຕີນພູເຂົາ ສວຍງາມ. ຫຼັງນີ້ກຳລັງສ້າງໃໝ່ນີ້ ດັງແຕດໆຢູ່ນີ້ ສຽງກົບໄມ້ແຕດໆ. ທ່າເຮືອທີ່ສຳຄັນ ມີແຕ່ເຮືອຮັກ ອີ່ຫຍັງ ເພື່ອລາກຫາງມາໄດ້ເລີຍ. ລຸ້ນເຄື່ອງຈັກສີ່ສູບ 16 ວາວ ຟາກນັ້ນຫວຽດນາມ. ເຂົາມຸງຄັກແນ່ເດ້. ຜູ້ຂັບເຮືອນີ້ສາມາດຫຼົບແດດຫຼົບຝົນໄດ້ຢູ່ໃນຫັ້ນແຫຼະ ບໍ່ປຽກເວລາມີຝົນຕົກກະ ມີຢູ່ຫຼາຍລຳຫຼາຍເຫຼັ້ມ. ຍານພາຫະນະທີ່ສຳຄັນໃນການໃຊ້ຂົນສົ່ງສິນຄ້າ ເປັນກ້ວຍ ເປັນມັນຕົ້ນ ມັນສຳປະຫຼັງ ສີ່ສູບ 16 ວາວ ໂຕໂຢຕ້າໄດ້ນີ້ເດ້ ລຸ້ນຄາບູ. ເຮືອມີຄວາມຍາວ 12 ເຖິງ 14 ເມັດ. ທ່າເຮືອທີ່ສຳຄັນ ສາຍນ້ຳເຊໂປນ ທາງທິດຕາເວັນອອກສຽງໃຕ້ຂອງເມືອງເຊໂປນ. ມຸງ ແລ້ວກະເອົາຜ້າບັດມາປິດອ້ອມເຮັດຝາ ສາມາດນອນຢູ່ຫັ້ນເລີຍ ກິນຢູ່ຫັ້ນໄດ້ສະບາຍ ຂັບສະບາຍເນາະ. ເຮືອເຂົາເຮັດຄັກເລີຍເດ້ ແຕ່ລະເຫຼັ້ມຄ້າຍໆກັນເບິດເລີຍ. ມັນຕົ້ນກຳລັງຖືກປູກ ຂຽວງາມ. ເອົາລະທຸກຄົນ ນີ້ຄືພາບບັນຍາກາດລວມໆພາຍໃນຂອບເຂດໝູ່ບ້ານກະໂຕບນ້ອຍເນາະ ຈຸດຊຸມກະໂຕບມະຫາດ ເມືອງເຊໂປນ ແຂວງສະຫວັນນະເຂດເນາະ. ບັນຍາກາດປະມານນີ້ເນາະ. ວິດີໂອນີ້ຈົບສິ້ນໄວ້ພຽງເທົ່ານີ້ເນາະ. ຫຼາຍນາທີເຕີບລະ 10 ປາຍນາທີເນາະ. ເຈີກັນວິດີໂອຖັດໄປ. ວິດີໂອນີ້ລາທຸກຄົນໄປກ່ອນ. ສະບາຍດີ ສະຫວັດດີ ບັດສ່ວນເດີພີ່ນ້ອງ. ດຽວເຮົາຈະເດີນທາງໄປຕໍ່ບ້ານກະຕູບໃຫຍ່ ແລ້ວເລາະໆໄປທາງເໜືອພຸ້ນລະ.